ນະຄອນຮ່າໂນ້ຍຫວຽດນາມ ສະເໜີເງິນ 5 ລ້ານດົງ ໃຫ້ປະຊາຊົນຫັນໄປໃຊ້ລົດຈັກໄຟຟ້າ. ສຳນັກຂ່າວໜັງສືພິມ VN Express ລາຍງານວ່າ ນະຄອນຮ່າໂນ້ຍ ປະເທດຫວຽດນາມ ສະເໜີເງິນອຸດໜູນ 5 ລ້ານດົງ ຫຼື ປະມານ 190 ໂດລາສະຫະລັດ ໃຫ້ປະຊາຊົນທີ່ມີລົດຈັກນຳໃຊ້ນ້ຳມັນ ປ່ຽນມາໃຊ້ລົດຈັກໄຟຟ້າແທນ. ແຜນການດັ່ງກ່າວໄດ້ຮັບການລົງຄະແນນສຽງໃນກອງປະຊຸມສະພາເມືອງໃນອາທິດຜ່ານມາ, ເຊິ່ງຈະໃຫ້ເງິນອຸດໜູນແກ່ຜູ້ຢູ່ອາໄສຖາວອນ ແລະ ຜູ້ທີ່ອາໄສຢູ່ໃນເມືອງມາແລ້ວຢ່າງໜ້ອຍ 2 ປີ ເມື່ອພວກເຂົາຊື້ລົດຈັກໄຟຟ້າທີ່ມີລາຄາ 10 ລ້ານດົງ ຫຼື ປະມານ 379 ໂດລາສະຫະລັດ ຫຼື ຫຼາຍກວ່ານັ້ນ, ພວກເຂົາກໍຈະໄດ້ຮັບເງິນອຸດໜູນ 20 ເປີເຊັນ ເຊິ່ງບໍ່ເກີນ 5 ລ້ານດົງ. ສຳລັບຄົນທຸກຍາກ ແລະ ຄົນໃກ້ທຸກຍາກ ກໍຈະໄດ້ຮັບເງິນອຸດໜູນເພີ່ມຂຶ້ນເຖິງ 20 ລ້ານດົງ ແລະ 15 ລ້ານດົງ. ທຸກໆຄົນຈະມີສິດໄດ້ຮັບເງິນອຸດໜູນສຳລັບພາຫະນະໜຶ່ງຄັນ ຈົນຮອດວັນທີ 1 ມັງກອນ 2031. ນະຄອນຮ່າໂນ້ຍຍັງວາງແຜນທີ່ຈະອຸດໜູນຄ່າທຳນຽມການຈົດທະບຽນ ແລະ ຄ່າປ້າຍທະບຽນສຳລັບຜູ້ທີ່ປ່ຽນມາໃຊ້ລົດຈັກພະລັງງານສະອາດ 50 ເປີເຊັນ. ສຳລັບຜູ້ທີ່ຊື້ລົດຈັກໄຟຟ້າໂດຍການຜ່ອນຈ່າຍ ຈະໄດ້ຮັບສ່ວນຫຼຸດດອກເບ້ຍ 30 ເປີເຊັນ ເປັນເວລາ 12 ເດືອນ. ສ່ວນທຸລະກິດຂົນສົ່ງ, ລົດເມ ແລະ ລົດແທັກຊີ ຈະໄດ້ຮັບເງິນອຸດໜູນເຕັມຈຳນວນສຳລັບຄ່າທຳນຽມທັງໝົດ ເມື່ອປ່ຽນມາໃຊ້ພາຫະນະໄຟຟ້າ. ນະຄອນຮ່າໂນ້ຍຍັງວາງແຜນທີ່ຈະສັ່ງໃຫ້ອາຄານອາພາດເມັນ, ອາຄານການຄ້າ, ໂຮງໝໍ ແລະ ສິ່ງອຳນວຍຄວາມສະດວກສາທາລະນະອື່ນໆ ປ່ຽນບ່ອນຈອດລົດໃຫ້ກາຍເປັນສະຖານີສາກໄຟສຳລັບພາຫະນະໄຟຟ້າຢ່າງໜ້ອຍ 15 ເປີເຊັນ. ອາຄານທີ່ສ້າງໃໝ່ຕ້ອງຈັດສັນບ່ອນສາກລົດໄຟຟ້າຢ່າງໜ້ອຍ 30 ເປີເຊັນ. ນະຄອນຮ່າໂນ້ຍຍັງຈະຫ້າມລົດຈັກທີ່ໃຊ້ນ້ຳມັນເຊື້ອໄຟແລ່ນເຂົ້າໃນຕົວເມືອງ ຕັ້ງແຕ່ເດືອນກໍລະກົດ 2026 ເປັນຕົ້ນໄປ ແລະ ພາຫະນະທີ່ໃຊ້ເຊື້ອໄຟຟອດຊິລສ່ວນໃຫຍ່ຕັ້ງແຕ່ປີ 2030 ເປັນຕົ້ນໄປ. ປັດຈຸບັນ ນະຄອນຮ່າໂນ້ຍມີລົດຈັກປະມານ 6.9 ລ້ານຄັນ. ລັດຖະບານລະບຸວ່າ ລົດຈັກທີ່ໃຊ້ນ້ຳມັນເຊື້ອໄຟເປັນສາເຫດເຮັດໃຫ້ເກີດມົນລະພິດຢູ່ໃນເມືອງກວມເອົາປະມານ 60 ເປີເຊັນ.